ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາເຮັດນ້ຳຊາຂີງກັບຂີ້ໝິ້ນ ດື່ມເພື່ອເຜົາຜານໄຂມັນໜ້າທ້ອງ, ຊ່ວຍລົດນ້ຳໜັກ, ຊ່ວຍໃຫ້ມີສຸຂະພາບຜິວທີ່ດີ, ບໍ່ເປັນສິວ ແລະ ຊ່ວຍໃຫ້ສຸຂະພາບຮ່າງກາຍແຂງແຮງ, ຕໍ່ຕ້ານກັບໂລກໄພໄຂ້ເຈັບ. ສຳລັບຄົນທີ່ຢາກມີຫຸ່ນດີ ແລະ ຢາກມີສຸຂະພາບຜິວທີ່ສວຍງາມ, ຈະຕ້ອງເຮັດນ້ຳນີ້ດື່ມທຸກໆເຊົ້າຕອນທ້ອງວ່າງ. ວິທີເຮັດກໍງ່າຍໆ, ໃຜກໍສາມາດຊອກເຄື່ອງມາເຮັດໄດ້. ເຮົາໄປເບິ່ງວິທີເຮັດກັນເລີຍ. ນ້ຳນີ້ຂ້ອຍໃຊ້ນ້ຳອຸ່ນຮ້ອນ. ມະນາວນີ້ ມະນາວສີຂຽວ ຫຼືວ່າມະນາວສີເຫຼືອງກໍໄດ້. ກະຂີງ, ຂີງສົດລ້າງຢ່າງດີຊະ. ນ້ຳຜຶ້ງໃສ່ໃຫ້ມັນກິນງ່າຍ, ຊ່ວຍໃຫ້ມັນກິນງ່າຍນະ, ໃຫ້ມັນມີລົດຫວານໜ້ອຍໜຶ່ງ. ອັນນີ້ແມ່ນຂີງ, ຂີງຜົງ ແບບຂີງແບບເຂົາເຈົ້າຕາກແຫ້ງແລ້ວເອົາໄປປັ່ນໃຫ້ມັນເປັນໝຸ່ນໆຫັ້ນນະ. ອັນນີ້ຂີ້ໝິ້ນ, ຂີ້ໝິ້ນຜົງ. ຖ້າໃຜມີຂີ້ໝິ້ນສົດຫັ້ນ ໃສ່ຂີ້ໝິ້ນສົດແຮ່ງດີ. ອັນນີ້ຊິນນາມອນ, ຊິນນາມອນນີ້ແມ່ນ ຢູ່ບ້ານເຮົາ ຖ້າບໍ່ມີບໍ່ໃສ່ກໍບໍ່ເປັນຫຍັງ. ເອົາຂີງມາຊອຍ, ຊອຍເປັນປຽງບາງໆຫັ້ນນະ, ຊອຍເປັນທ່ອນເປັນປຽງບາງໆ. ສ່ວນປະສົມຂອງມັນຫັ້ນນະ, ສ່ວນປະສົມຫັ້ນນະ, ສູດມັນ ສ່ວນປະສົມມັນຢູ່ຂ້າງລຸ່ມວິດີໂອນີ້ເດີພີ່ນ້ອງ. ໃສ່ເທົ່າໃດຫັ້ນນະ, ກົດເບິ່ງອັນຂ້າງລຸ່ມວິດີໂອນີ້ ມັນມີຕຸ່ມ ກົດເບິ່ງຢູ່ຂ້າງລຸ່ມ. ຂ້ອຍຂຽນ ປະໄວ້ຢູ່ຂ້າງລຸ່ມຫັ້ນເດີພີ່ນ້ອງ. ຄັນຜູ້ໃດຈະເອົາລອງໄປເຮັດກິນລອງເບິ່ງ. ມະນາວນີ້ຂ້ອຍໃສ່ໝົດໜ່ວຍເລີຍ. ຖ້າຜູ້ໃດບໍ່ມັກສົ້ມຫຼາຍຫັ້ນນະ, ຄັນມະນາວໜ່ວຍໃຫຍ່ຫັ້ນນະ ໃສ່ເຄິ່ງໜ່ວຍກໍໄດ້. ບາດຂ້ອຍໃສ່ໝົດໜ່ວຍ ມັນຈະໄດ້ໄວຕາມິນຊີຫຼາຍ. ແຕ່ວ່າມະນາວນີ້ແບບ ດັອກເຕີເວົ້າວ່າກິນມະນາວຫຼາຍແລ້ວຢ້ານ ເລືອດຈາງຫັ້ນນະ. ບາດເຮົາສາມາດກິນໄດ້ມື້ລະໜ່ວຍ, ມື້ລະໜ່ວຍຫາສອງໜ່ວຍຫັ້ນນະ, ບໍ່ເປັນຫຍັງ. ຄັນກິນຫຼາຍກວ່ານັ້ນຢ້ານເລືອດຈາງ. ຂ້ອຍໃສ່ຂີ້ໝິ້ນ ຂີ້ໝິ້ນເຄິ່ງບ່ວງຊາ ເຄິ່ງບ່ວງກາເຟ. ຖ້າໃຜມີຂີ້ໝິ້ນສົດຫັ້ນນະ ກະໃສ່ຂີ້ໝິ້ນສົດເດີພີ່ນ້ອງ ມັນຍັງດີກ່ອນຂີ້ໝິ້ນຜົງ. ອັນນີ້ແມ່ນຊິນນາມອນ ຊິນນາມອນນີ້ແມ່ນຢູ່ບ້ານເຮົາຄັນບໍ່ມີກະບໍ່ໃສ່ ບໍ່ເປັນຫຍັງ. ອັນນີ້ຂ້ອຍຕື່ມໃສ່ຊິນນາມອນໃສ່ຊື່ ເພື່ອໃຫ້ມັນເຜົາຜານໄຂມັນໄດ້ດີກ່ອນເກົ່າຫັ້ນນະ. ເພາະຊິນນາມອນນີ້ມັນກະເຜັດເດ້ ມັນເປັນເຜັດຄືຂີງຫັ້ນນະ. ນ້ຳເຜິ້ງນີ້ນະ ຮັນນີນີ້ນະ ນ້ຳເຜິ້ງນີ້ນະ ຄັນຜູ້ໃດ ບໍ່ມັກຫວານຫັ້ນນະ ບໍ່ຢາກກິນຫວານຫັ້ນນະ ກະບໍ່ໃສ່ກະໄດ້ ນ້ຳເຜິ້ງນີ້ນະ. ຂ້ອຍໃສ່ເພື່ອວ່າໃຫ້ມັນຊ່ວຍໃຫ້ມັນກິນງ່າຍຊື່ໆ. ຕີສ່ວນປະສົມໃຫ້ມັນເຂົ້າກັນ ໃຫ້ມັນເຂົ້າກັນນັ້ນຢ່າງດີນະ ແລ້ວກະຄ່ອຍປ່ຽນມາໃສ່ຈໍແກ້ວ ເພື່ອໃຫ້ມັນເຫັນດີ ແລ້ວກະລຽບຮ້ອຍ ເຮົາດື່ມກິນໄດ້. ເຮົາຈະກິນຕອນຂີງຫັ້ນກະໄດ້ເດີພີ່ນ້ອງ ກິນທັງນ້ຳທັງຕອນມັນກະໄດ້ເດີ. ບາດໃຜບໍ່ມັກກິນຂີງຫັ້ນນະ ກິນແຕ່ນ້ຳມັນກະໄດ້. ໂອເຄ ຫວັງວ່າທຸກຄົນຈະມັກວິດີໂອນີ້. ຄັນເຈົ້າມັກວິດີໂອນີ້ກໍຢ່າລືມກົດໄລ ກົດ Subscribe ຢູ່ຂ້າງ ເພື່ອວ່າວິດີໂອໜ້າຂຶ້ນມາ ຂ້ອຍໂພສວິດີໂອໜ້າຂຶ້ນມາ ເຈົ້າຈະໄດ້ບໍ່ພາດ. ໂອເຄ ຂອບໃຈເດີ້ທີ່ເບິ່ງຊົມ ແລ້ວເຈີກັນໃໝ່ໃນວິດີໂອໜ້າ. ບາຍບາຍ.